ທັງໝົດໄດ້ 22 ໂຕນີ້ ແຕ່ວ່າບໍ່ໄດ້ນັບ ສາວຄູນັບກ່ອນລະ. ນີ້ແຫຼະຄືຕັກກະແຕນສີຂຽວທີ່ຂ້ອຍຕາມຫາເນາະ ມັນຈະມີລົດຊາດແຊບເດີພີ່ນ້ອງເດີ. ຖ້າບໍ່ແຊບຟັງບໍ່ ມື ແປັບໜຶ່ງນີ້ເຫັນບໍ່ ກຳລັງແຕກອອກມາໃໝ່ໆ ໂອ້ ເຫັດແມ່ ນີ້ໆ ມັນມີພິດ ເຫັນບໍ່? ບໍ່ເຫັນຫົວ. ນີ້ແຫຼະ ເວລາເຂົ້າປ່ານີ້ຕ້ອງລະວັງທີ່ສຸດເນາະ ເພາະວ່າພວກນີ້ມີພິດຮ້າຍແຮງ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ກັບມາອີກແລ້ວເນາະ ເປັນຊ່ວງທີ່ເວລາຫາຢູ່ຫາກິນຂອງພວກເຮົາ ບໍ່ໄດ້ເປັນຜີໂພງເດີທຸກຄົນເດີ ໄປຫາກິນກໍຄື ເຮົາຊິໄປຈັບແມງ ແມງຫຍັງສາວຄູ? ແມງຕັກແຕນສີຂຽວ. ຈະເປັນຕັກກະແຕນຊະນິດໜຶ່ງໃຫຍ່ໆ ມັນຮ້ອງຕອນກາງຄືນແບບນີ້ແຫຼະ ເຮົາຊິໄປຈັບ ແລ້ວກະເປັນເມນູຂຶ້ນຊື່ອີກຊະນິດໜຶ່ງຂອງຊົນເຜົ່າອາຄາເນາະ ທີ່ເຮົາມັກໄປທອດກິນ ໂອ້ ສຸດຍອດພີ່ນ້ອງເອີຍ ຫຼືວ່າໄປໝົກໃສ່ໜໍ່ສົ້ມ ອ້າວ ສຸດໆ ພີ່ນ້ອງ ດຽວມື້ນີ້ເຮົາຊິໄປຈັບກັນວ່າຊິໄດ້ຈັກໂຕ ເຮົານີ້ເອົາຊາມມາ ເບິ່ງແມ່ ເພື່ອຫວັງວ່າຊິໄດ້ເຕັມຊາມນີ້. ດຽວຊິໄດ້ບໍ່ໄດ້ກໍບໍ່ຮູ້. ນີ້ຄືເວລາອອກຫາກິນຍາມກາງຄືນຂອງພວກຂ້ອຍເນາະ ໄປກັນເລີຍ. ດຽວຂ້ອຍຊິເອີ້ນວ່າຄົນກາງຄືນ. ຄົນກາງຄືນ ມັນຈະຮ້ອງສຽງແບບກາດ ກາດ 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 ກາງຄືນເນາະ ບໍ່ແນ່ໃຈວ່າເຂົາເອີ້ນຊື່ ມີຊື່ຂອງມັນແບບໂດຍຕົງບໍ່ ແຕ່ວ່າເຮົາເອີ້ນວ່າຕັກກະແຕນສີຂຽວເນາະ ມາ. ນີ້ໂຕທີ່ກຳລັງຮ້ອງຢູ່ນະທຸກຄົນ ແຕ່ວ່າຢູ່ທີ່ຄ່ອນຂ້າງຕຶບ ດຽວຊິຫາທາງເຂົ້າໄປກ່ອນ. ນີ້ເຊົາແລ້ວ ໂຕທີ່ກຳລັງຮ້ອງນັ້ນແຫຼະທຸກຄົນ ດຽວເຮົາຊິ ໜ້າຕາຂອງມັນຈະເປັນຈັ່ງໃດ ດຽວຊິພາທ່ານຜູ້ຊົມໄປເບິ່ງນຳກັນ. ເຮົາຊິເອົາແຕ່ບ່ອນເສັ້ນທາງຢູ່ນີ້. ໂອ້ ຂຶ້ນສູງອະ. ຄືຈະໄດ້ເຂົ້າໄປ ເຂົາລ້ອມຫົວເດ້. ນີ້ໆ ກຳລັງຊິໜີລະ. ນີ້ໆໆໆ ທາງພີ້ ທາງພີ້ ຕາກ້ອງ. ເຫັນບໍ່ ເຫັນບໍ່ ເຫັນບໍ່? ນີ້ ເວລາມັນຮ້ອງມັນຈະກາງປີກແບບນັ້ນແຫຼະ ເຫັນບໍ່? ຊູມເຂົ້າໄປໄດ້ບໍ່? ນີ້ ເວລາມັນຮ້ອງມັນຊິກາງປີກ ແລ້ວກໍສົ່ງສຽງສະໜັ່ນປ່າເລີຍທຸກຄົນ ເຮົາຊິຈັບມັນ. ເອີຍ ຈັບບໍ່ໄດ້. ໂອ້ຍ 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 ບິນໄປທາງໃດ ບິນທາງໃດ? ເຂົ້າປ່າ. ຮະ? ເຂົ້າປ່າເນາະ. ເຂົ້າປ່າ ໂອ້ຍ. ເຂົ້າປ່າ ໂອ້ຍ. ຈັບບໍ່ໄດ້ທຸກຄົນ ມັນບິນລະ. ໄປຫາຈັບຕໍ່ໂຕອື່ນ ໄປຈັບຕໍ່ ໄປພຸ້ນ. ນີ້ ໄດ້ແລ້ວ ນີ້ໜ້າຕາຂອງມັນຊິປະມານນີ້ ຕາກ້ອງໄທ ເຫັນບໍ່? ນີ້ແຫຼະຄືຕັກກະແຕນສີຂຽວທີ່ຂ້ອຍຕາມຫາເນາະ ມັນຈະມີລົດຊາດແຊບເດີພີ່ນ້ອງເດີ. ຖ້າບໍ່ແຊບເຮົາບໍ່ມາຫາ. ແຊບເດີ ຄັນມັນບໍ່ແຊບນີ້ເຮົາບໍ່ມາດອກກາງຄືນ. ນີ້ເຮົາກໍຊິຫັກຂາມັນແບບນີ້ ແລ້ວກໍມື້ອື່ນຕອນເຊົ້າຊິໄປເຮັດເມນູແມ່ນຫຍັງ ເຮົາຕິດຕາມໄດ້. ເອົາ ໄປ. ຄືທີ່ຈິງນີ້ ເຮົາຕ້ອງມາຫາຊ່ວງປະມານ 7 ໂມງແລງເນາະ 7 ໂມງແລງຫາປະມານ 8 9 ໂມງ ຕອນນີ້ມັນເດິກໜ້ອຍໜຶ່ງແລ້ວ ເພາະວ່າມື້ນີ້ບໍ່ທັນ ແລ້ວກໍມາເດິກ. ນີ້ ໂອ້ ໂຕນີ້ໂຕອ່ອນ ໂຕນີ້ໂຕອ່ອນເວີຍ ໂຕອ່ອນ ໂຕອ່ອນ. ແຕ່ລະທ້ອງຖິ່ນເອີ້ນບໍ່ຄືກັນເດີທຸກຄົນເດີ ໂຕນີ້ ແຕ່ວ່າເຮົາເອີ້ນວ່າຕັກກະແຕນສີຂຽວ. ມັນສາມາດພັງຕົວກັບພວກໃບໄມ້ມັນຫຍັງໄດ້ດີພໍສົມຄວນ. ເພາະມັນເປັນສີຂຽວ. ແມ່ນແຫຼະ ເພາະວ່າມັນເປັນສີຂຽວ ຖ້າເຮົາບໍ່ໄດ້ຍິນສຽງມັນຮ້ອງ ຫຼືວ່າເວລາເຮົາບໍ່ໄປເຕັງມັນ ບໍ່ເຫັນມັນບິນ ເຮົາບໍ່ສາມາດຈັບຕົວມັນໄດ້ເລີຍທຸກຄົນ. ມາ ເອົາມາ. ທ່ານຜູ້ຊົມ ຕອນນີ້ເຮົາກໍໄດ້ຍິນສຽງມັນຮ້ອງອີກຕົວໜຶ່ງ ແຕ່ວ່າບໍ່ແນ່ໃຈວ່າມັນຈະຢູ່ບ່ອນໃດເນາະ. ຄືວິທີການຈັບຂອງຕົວມັນງ່າຍໆກໍຄື ກໍລະນີວ່າເຮົາໄດ້ຍິນສຽງມັນ ແຕ່ວ່າບໍ່ເຫັນຕົວມັນເນາະ ເຮົາກໍຈະສັ່ນໆ ແລ້ວກໍມັນຈະບິນອອກມານະທຸກຄົນ. ສາວຄູມາ ລອງເບິ່ງ. ເດ້ ເວົ້າບໍ່ທັນສຸດຄວາມ ແຕ່ມັນຢຸດແລ້ວ. ນີ້ ພີ້ໆ ໂອ້ ສີດຳ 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 ໂຕນີ້ສີດຳທຸກຄົນ. ໂອ້ ມັນແກ່ແລ້ວ. ບໍ່ແມ່ນ ອັນນີ້ຄົນລະແນວ. ເອົ້າ ນີ້ສີດຳ. ບໍ່ແມ່ນອັນດຽວກັນຫວາ? ບໍ່. ສີດຳມັກຢູ່ໄຮ່. ສີດຳນີ້ມັກຢູ່ໄຮ່. ນີ້ ຄົນລະຕະກຸນ ໃສ່ ໂອ້ ອັນນັ້ນເນາະ ແຊບນະ. ໂຕນີ້ສີດຳເດີທຸກຄົນເດີ. ແຕ່ວ່າເປັນຕະກຸນດຽວກັນ ຄົນລະສີກັນຊື່ໆ. ນີ້ ໂອ້ຍ ເບິ່ງ ໜຶ່ງ ສອງ ໄດ້ຫົກໂຕແລ້ວ. ຫາໄປເລື້ອຍ ໆ ໄດ້ຫົກໂຕ. ຫາກິນງ່າຍຈະຕາຍ. ໂອ້ຍ ໂອ້ຍ. ໂອ້ ໂຕນີ້ເຮົາໄດ້ສອງໂຕ ແຕ່ວ່າໂຕນີ້ຈະເປັນຕັກກະແຕນແທ້ໆເດີ ໂຕນີ້ນະ. ໂຕນີ້ນີ້ສີດຳ ຕັກກະແຕນສີຂຽວ ແຕ່ວ່າໂຕນີ້ສີດຳ. ນີ້ ເຍອະແທ້ມັນເນຍ ມັນເນຍ ຄືຈະເຍອະແທ້ ໂຕໃຫຍ່ກວ່ານີ້. ນີ້ເກັບໄປເທື່ອນ້ອຍ ເທື່ອນ້ອຍ ແລ້ວກໍມື້ອື່ນກໍເອົາໄປເຮັດເມນູ ຈືນ ໄປທອດກິນ. ໂອ້ ສຸດຍອດພີ່ນ້ອງເອີຍ ຂອງໂປດ ຂອງໂປດຂອງฉัນ ຕັ້ງແຕ່ສະໄໝເດັກໆເລີຍ. ອັນນີ້ຂ້ອຍກິນບໍ່ໄດ້ເນາະ ຈະເປັນພູມແພ້ ອອກຕຸ່ມ. ອີ່ແມ່ນີ້ເອົາ ແມ່ກໍເອົາ. ນີ້ທຸກຄົນ ເຮົາມາເຈີເຫັດ ເຫັດ ໂອ້ ມັນກຳລັງອອກນີ້ ຕາກ້ອງມາແມ່. ໂອ້ ນີ້ກໍມີ. ແປັບໜຶ່ງນີ້ ເຫັນບໍ່ ກຳລັງແຕກອອກມາໃໝ່ໆ. ໂອ້ ເຫັດແມ່ ນີ້ໆ ເຫັດໂຄນບໍ ເຫັດຫຍັງເຂົາເອີ້ນນະ? ບໍ່ ບໍ່ຄ່ອຍຮູ້ພາສາລາວເອີຍທຸກຄົນເອີຍ. ເອີ້ນພວກນີ້ແບບບໍ່ຄ່ອຍຈື່ນະ. ນີ້ ໃນເຮືອນກໍມີ ສາວຄູ ເກັບແມ່. ນີ້ ໂທ້ ອອກໃໝ່ໆ. ນີ້ແຫຼະວິທີຫາຢູ່ຫາກິນ ມາແລ້ວກໍໄດ້ກິນຫຼາຍໆຢ່າງພ້ອມ ວິຖີຊີວິດບ້ານໆຂອງເຮົາ. ນີ້ທາງຫຼັງກໍມີ ມາພີ້ ຕາກ້ອງ. ໂອ້ ນີ້ ອາໂລໂລໂລ ນີ້ ໂອ້ ຂອງແທ້ນີ້ຫວ່າ. ຍັງ ໂອ້ ອັນນີ້ນີ້ຄັນໃຫຍ່ ຄັນວ່າມັນແຕກອອກມານີ້ຊິໃຫຍ່ໆແຫຼະ. ນີ້ກຳລັງບານ ນີ້ຄັນບານອອກມາແບບນີ້ເນາະ ຈະໃຫຍ່. ໃສ່ຢູ່ນີ້ເນາະ. ເອີ ຫັກເອົາແມ່. ນີ້ ໄດ້ອາຫານຫຼາຍຢ່າງເດີທຸກຄົນເດີ. ຕຳແຈ່ວແຊບໄດ໋ນີ້. ໂອ້ ໄປເຜົາແລ້ວກໍຕຳແຈ່ວພີ່ນ້ອງເອີຍ ເນາະ. ຕຳແຈ່ວໃສ່ຜັກຫອມ ຫຼືວ່າໄປໝົກກິນກໍໄດ້ ມັກ. ຄືອາຫານມາຈາກທຳມະຊາດ ສ່ວນຫຼາຍມັນຈະມີລົດຊາດຢູ່ໃນຕົວຂອງມັນແລ້ວ. ຄົນດອຍ ຄົນປ່າຄົນດອຍກໍສ່ວນຫຼາຍກໍບໍ່ນິຍົມແບບເຄື່ອງປຸງຫຼາຍປານໃດ. ແມ່ນ. ເພາະວ່າອາຫານຂອງລົດຊາດມັນຈະຢູ່ໃນຕົວຂອງອັນນີ້ ຂອງເນື້ອ ຂອງສົດ ຂອງອັນ ຂອງມັນເນາະ. ບໍ່ຕ້ອງໄປປຸງແຕ່ງຫຼາຍ. ໂອ້ຍ ມີແຕ່ບ່ອນນີ້ຫວາ ຄືບໍ່ມີຫຼາຍໆເນາະ. ນີ້ທຸກຄົນ ສິ່ງທີ່ຄວນລະວັງທີ່ສຸດເວລາເຂົ້າປ່າ ກໍຄືພວກສັດຈຳພວກມີພິດ ຢ່າງເຊັ່ນນີ້ ງູຂຽວ ເຫັນບໍ່? ກຳລັງນອນຢູ່. ແລ້ວກອງດຽວຊິຈັບມາໃຫ້ເບິ່ງເດີ. ໂອ້ ງູຂຽວຫາງໄມ້ ງູຂຽວຫາງໄມ້ ມັນມີພິດນະທຸກຄົນ ແຕ່ເຮົາຊິບໍ່ແນະນຳໃຫ້ຈັບເນາະ. ສະແດງສຽງໄງ? ເອີ ບໍ່ຫຼາຍ ດຽວຊິໃຫ້ຕາກ້ອງເບິ່ງໜ້ອຍໜຶ່ງ ລົບກວນໜ້ອຍໜຶ່ງ ອະນຸຍາດ ອະນຸຍາດລົບກວນ. ຢ່າເດີ ຢ່າ. ນີ້ຕາກ້ອງມາພີ້ ຕາກ້ອງມາພີ້. ນີ້ເນາະ ນີ້ຄືງູຂຽວຫາງໄມ້ເດີທຸກຄົນເດີ ເຫັນບໍ່? ໃນຫາງມັນຈະໄມ້ໆແບບນີ້ແຫຼະ ມັນຈະມີພິດເນາະ ພວກນີ້ ຄ່ອນຂ້າງໃຫຍ່ເລີຍທີດຽວ ບໍ່ຮູ້ວ່າຫົວຢູ່ບ່ອນໃດ. ຫາງໄມ້ຈະໄດ້ ງູຂຽວ ເອີ ມັນມີພິດ. ເອີ ເອີ ເອີ. ເຫັນບໍ່? ບໍ່ເຫັນຫົວ. ນີ້ແຫຼະ ເວລາເຂົ້າປ່ານີ້ຕ້ອງລະວັງທີ່ສຸດເນາະ ເພາະວ່າພວກນີ້ມີພິດຮ້າຍແຮງ. ໄປໃສ່ເບິ່ງຫົວກ່ອນ. ບໍ່ຕ້ອງໄປລົບກວນມັນ. ບໍ່ເປັນຫຍັງ ເບິ່ງໜ້ອຍໜຶ່ງ ອະນຸຍາດລະ. ພີ້ ຫົວມັນນີ້ພີ້ ດຽວຊິຈັບມາໃຫ້ເບິ່ງເດີ. ອະນຸຍາດລົບກວນນິດໜຶ່ງ. ລົບກວນນິດໜຶ່ງເນາະ ເອົາໃຫ້ FC ເບິ່ງ. ຜູ້ໃດຈະວ່າຫົວຢູ່ທາງໃດ? ພີ້ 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 ພີ້. ໂອ້ ງູຂຽວຫາງໄມ້ນີ້ ເຫັນຫົວມັນບໍ່? ເອົາ ຄັນບໍ່ແມ່ນຫາງໄມ້ນີ້ ຫາງມັນ ຖ້າບໍ່ແມ່ນງູ ຖ້າຄືສຳລັບຜູ້ໃດບໍ່ມີຄວາມຮູ້ກ່ຽວກັບງູເນາະ ຖ້າບໍ່ແມ່ນງູຂຽວຫາງໄມ້ ພວກງູຂຽວທຳມະດາຈັ່ງນີ້ ມັນບໍ່ມີພິດເດີທຸກຄົນ ມີແຕ່ວ່າມັນບໍ່ຮ້າຍແຮງເນາະ ໂຕນີ້ມັນຮ້າຍແຮງເດ້. ຫາງມັນບໍ່ເປັນຈັ່ງນີ້ອະ. ເອີ ຫາງມັນບໍ່ເປັນຈັ່ງນີ້ ແລ້ວກໍຫົວມັນກໍຊິບໍ່ແຫຼມໆແບບນີ້. ນີ້ ຕາກ້ອງມາເບິ່ງພີ້ ນີ້ຫົວມັນ ນີ້ ຊີ້ໄປ ໝົດໄປ ກຳລັງໄປລະ. ເບິ່ງຊື່ໆກໍຢ້ານແລ້ວ. ຕົກໃຈ. ໄປລະ. ເວລາມັນບໍ່ລົບກວນມັນເນາະ ລົບກວນໜ້ອຍໜຶ່ງລະ. ບໍ່ລົບກວນຫຍັງ ກວນຫຍັງ. ໂຕນີ້ກິນໄດ້ຄືກັນ ໂຕນີ້ຈະເປັນຂອງແມງມ້າບໍ່? ເຂົາເອີ້ນແມງຫຍັງວະ? ເປັນໄຂ່ຂອງແມງອັນຊະນິດໜຶ່ງ ແມງມ້າລະ ລືມ ແມ່ນບໍ່? ບໍ່ ບໍ່ເອີ້ນຄືກັນ. ບໍ່ແນ່ໃຈຊື່ມັນ. ເມື່ອກີ້ຈັບງູ. ໂຕນີ້ມັນຈະມັນໆເນາະ ກິນດິບໄດ້ເລີຍ. ຈະມີລົດຊາດມັນໆ ພີ່ນ້ອງ. ແມ່ນຫຍັງກໍເປັນອາຫານໝົດ. ບໍ່ຈັບມັນ ນ້ອຍໂພດ. ເຂົ້າມາປ່າແລ້ວມັນຈະເປັນອາຫານໝົດນະ. ດຽວຊິໃຫ້ສາວຄູລອງຊິມເອົາ. ບໍ່ກິນ. ເປັນຈັ່ງໃດເທື່ອ? ຄືໄຂ່ລະ ເຫຼືອງໆ. ເປັນຈັ່ງໃດຂຶ້ນມາແທ້? ໂອ້ ນີ້ສາມາດທັງຕົວໄດ້ ເບິ່ງໄປເບິ່ງມາ ມັນຄືແບບພວກໃບ ພວກຕົ້ນໄມ້ແຫ້ງເນາະ. ນີ້ ອັນນີ້ຄືຈະເປັນແມງຊະນິດໜຶ່ງ ຄືງ່າໄມ້ແຫ້ງ ຄືງ່າໄມ້ແຫ້ງເລີຍໂຕນີ້ ພວກກິ່ງໄມ້ ພວກງ່າໄມ້ ນີ້. ເວລາຖືກມັນຍ່ຽວໃສ່ເນາະ ສາມາດເຮັດໃຫ້ຄົນເຮົາຕາບອດໄດ້ເດີ ເພາະວ່າຍ່ຽວຂອງມັນນີ້ຈະມີພິດຮ້າຍແຮງເດີທຸກຄົນ. ນີ້ສາມາດທັງຕົວໄດ້ກັບທຳມະຊາດດີສຸດ. ສີສັນສວຍງາມ. ໂອເຄທຸກຄົນ ຫຼັງຈາກທີ່ເຮົາໃຊ້ເວລາປະມານ 1 ຊົ່ວໂມງເຕັມໆ ທີ່ຢູ່ໃນປ່າເນາະ ເຮົາກໍໄດ້ປະມານນີ້. ມາ ຕາກ້ອງມາພີ້ ເຫັນບໍ່ ໄດ້ຫຼາຍເຕີບ. ໄດ້ 22 ເບິ່ງ ໂຕ 22 ອະ ມາກິນນະ ທັງໝົດໄດ້ 22 ໂຕນີ້ ແຕ່ວ່າບໍ່ໄດ້ນັບ ສາວຄູນັບກ່ອນແລ້ວ. ນີ້ ເອົາໄປທອດກິນ ຫຼືວ່າເອົາໄປໝົກໃສ່ໜໍ່ສົ້ມ ຢ່າງທີ່ບອກໄປ ຫຼືວ່າຜັກຫອມເນາະ ຫຼືວ່າຜັກຫອມ ສຸດໆເລີຍ ເມນູຊັ້ນເລີດ. ແລ້ວກໍສິ່ງທີ່ຂາດບໍ່ໄດ້ຄືນີ້ ເຫັດ ເຮົາກໍໄດ້ເຫັດມາພ້ອມ. ໂອ້ ໂອ້ຍ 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 ຕົກ ຕົກ ຕົກ. ຕຳແຈ່ວກິນ ໄປເຜົາໄຟແລ້ວກໍຕຳແຈ່ວກິນກໍໄດ້ພີ່ນ້ອງເອີຍ. ນີ້ ວິຖີຊີວິດບ້ານໆຂອງເຮົາ ຄືບາງທີກະ ບາງທີຄົນເຮົາກໍມັກຈະໂຫຍຫາແຕ່ສິ່ງທີ່ດີກວ່າເນາະ ຈົນລືມໄປວ່າສິ່ງອ້ອມຂ້າງ ແລະ ສິ່ງທີ່ເຮົາເປັນຢູ່ ພື້ນຖານຊີວິດຂອງເຮົາທີ່ເປັນຢູ່ທຸກມື້ນີ້ກະມີຄວາມສຸກພຽງພໍແລ້ວສຳລັບຂ້ອຍເນາະ. ນີ້ ບໍ່ຕ້ອງໄປໂຫຍຫາຫຍັງອີກແລ້ວ ພຽງແຕ່ວ່າມີຄົນທີ່ເຂົ້າໃຈເຮົາໃນແບບທີ່ເຮົາເປັນເນາະ ເຮົາກໍຢູ່ໄດ້ ບໍ່ເປັນຫຍັງເນາະ ແມ່ນບໍ່? ແມ່ນ. ນີ້ ເຮົາໄດ້ຫຼາຍເຕີບ. ໂອ້ ອາໄສມາ ວິທີການຫາຢູ່ຫາກິນກະງ່າຍໆເນາະຕອນນີ້ ແຕ່ວ່າອີກ 10 ປີ 20 ປີຂ້າງໜ້າ ມັນກະ ຖ້າເຮົາບໍ່ຮັກສາຊ່ວຍກັນເລື່ອງທຳມະຊາດ ເລື່ອງປ່າໄມ້ ສິ່ງແວດລ້ອມ ອີ່ຫຍັງຕ່າງໆ ສິ່ງເຫຼົ່ານີ້ມັນກໍຈະຫາຍໄປຈາກພວກເຮົາເນາະ. ເພາະສະນັ້ນ ເຮົາຈະຝາກໄວ້ກັບຄົນລຸ້ນຫຼັງເນາະ ຫຼາຍໆຄົນທີ່ມີໂອກາດໄດ້ໄປສຶກສາຮ່ຳຮຽນ ມັນກະຢ່າລືມເນາະ ມາຮັກສາ ມາບອກມາສອນພໍ່ແມ່ພີ່ນ້ອງທີ່ຍັງບໍ່ທັນມີຄວາມຮູ້ກ່ຽວກັບນີ້ເນາະ. ເພາະວ່າເວລາເຮົາຖາງປ່າເຮັດໄຮ່ແມ່ນຫຍັງ ສິ່ງເຫຼົ່ານີ້ມັນກໍຈະຫາຍໄປໝົດທຸກຄົນ. ສະນັ້ນຝາກໄວ້ເນາະ. ນີ້ແຫຼະເປັນວິຖີຊີວິດບ້ານໆເນາະ. ຖ້າໃຜມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ວຍຊ່ອງອາຄາຢາມີນຳແດ່ເນາະ. ເພິ່ນຢາກໄດ້ 10,000 ຊັບ ໂອເຄ ຝາກໄວ້. ສະບາຍດີ.